ພະແນກອຸດສາຫະກຳ ແລະ ການຄ້າແຂວງຫົວພັນ ຈັດພິທີທຳລາຍສິນຄ້າທີ່ນຳເຂົ້າໂດຍບໍ່ຖືກຕ້ອງ ຫຼື ສິນຄ້າເກືອດຫ້າມ, ບໍ່ມີໃບອະນຸຍາດນຳເຂົ້າ ແລະ ບໍ່ມີໃບຢັ້ງຢືນ ອຍ, ສິນຄ້າທີ່ນຳເຂົ້າບໍ່ຖືກຕ້ອງຕາມລະບຽບກົດໝາຍ. ພະແນກອຸດສາຫະກຳ ແລະ ການຄ້າແຂວງຫົວພັນ ຈັດພິທີທຳລາຍສິນຄ້າທີ່ນຳເຂົ້າໂດຍບໍ່ຖືກຕ້ອງ ຫຼື ສິນຄ້າເກືອດຫ້າມ, ສິນຄ້າບໍ່ມີໃບອະນຸຍາດນຳເຂົ້າ ແລະ ບໍ່ມີໃບຢັ້ງຢືນ ອຍ, ສິນຄ້າທີ່ນຳເຂົ້າບໍ່ຖືກຕ້ອງຕາມລະບຽບກົດໝາຍ ຂຶ້ນຢູ່ທີ່ພະແນກດັ່ງກ່າວ, ໂດຍການເຂົ້າຮ່ວມທຳລາຍໃນຄັ້ງນີ້ຂອງທ່ານ ພອນສຸກ ອິນທະວົງ ຮອງເຈົ້າແຂວງແຂວງຫົວພັນ, ຜູ້ຊີ້ນຳວຽກເສດຖະກິດຂັ້ນແຂວງ, ມີຫົວໜ້າພະແນກ, ຮອງພະແນກ, ພາກສ່ວນທີ່ກ່ຽວຂ້ອງຂອງແຂວງ ຕະຫຼອດຮອດພະນັກງານຜູ້ຮັບຜິດຊອບເຂົ້າຮ່ວມນຳ. ສິນຄ້າທີ່ນຳມາທຳລາຍຖິ້ມໃນຄັ້ງນີ້ ແມ່ນສິນຄ້າທີ່ພະແນກອຸດສາຫະກຳ ແລະ ການຄ້າແຂວງ ສົມທົບກັບພາກສ່ວນທີ່ກ່ຽວຂ້ອງໄດ້ລົງກວດກາຢູ່ຕາມເສັ້ນທາງ, ໄດ້ພົບເຫັນລົດຕ້ອງສົງໄສ ແລະ ຂໍອະນຸຍາດກວດຄົ້ນຢູ່ເສັ້ນທາງຊຳເໜືອ ໜອງຄ້າງ, ໄດ້ພົບເຫັນເບຍຈຳນວນ 693 ແກັດ ທີ່ບໍ່ມີໃບອະນຸຍາດ. ເຈົ້າໜ້າທີ່ຈຶ່ງໄດ້ຍຶດສິນຄ້າດັ່ງກ່າວ ໂດຍປະຕິບັດຕາມຂໍ້ຕົກລົງວ່າດ້ວຍການອະນຸຍາດຍຶດສິນຄ້າປະເພດເບຍຫວຽດຍີ່ຫໍ້ເບເບໂກ້ ຈຳນວນ 693 ແກັດ ມາທຳລາຍຖິ້ມ, ສະບັບເລກທີ 254/ຈຄ ຫພ ລົງວັນທີ 19 ກຸມພາ 2025. ສະນັ້ນ, ເຈົ້າໜ້າທີ່ກວດກາການຄ້າ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ຈຶ່ງໄດ້ຈັດພິທີທຳລາຍສິນຄ້າປະເພດດັ່ງກ່າວ ມູນຄ່າ 76 ລ້ານກວ່າກີບ ຢູ່ທີ່ສູນຂີ້ເຫຍື້ອຫຼັກ 4 ໂດຍການໃຊ້ລົດຢຽບທຳລາຍຖິ້ມ.